າຍດີ, ຂ້າພະເຈົ້າ ພິທັກ ພົມມະທິລາດ ຜູ້ຝຶກຊ້າງນ້ອຍ. ການກະກຽມຂອງພວກເຮົາກະຖືວ່າຍັງດີບໍ່ພໍນະ ເພາະວ່າມັນຫຼາຍໆຢ່າງ ມັນໄດ້ຍັກຈໍ້ເກີນໄປເນາະ. ການກະກຽມເຮົາກໍໄດ້ຂັດຂ້ອງຫຼາຍຢ່າງ ແຕ່ເວົ້າເຖິງການແຂ່ງຂັນເນາະ ມັນມາຮອດແລ້ວ ເຮົາກະຖືວ່າພ້ອມທີ່ຈະແຂ່ງກັບນັກກິລາ. ເຮົາຈະມີບາງສ່ວນທີ່ເປັນນັກເຕະເກົ່າ ແລ້ວກະທີ່ເຕະປີກາຍນີ້ເນາະ ແລ້ວກະເຮົາກໍເປີດຄັດນັກກິລາຫຼາຍໆໂຮງຮຽນ ແລ້ວກະຕ່າງແຂວງກໍມານຳເນາະ. ກະເປົ້າໝາຍ 100% ເນາະ ທຸກໆທີມເນາະ ຕ້ອງການແຊ້ມ ແຕ່ພວກເຮົາເປົ້າໝາຍຄືໜຶ່ງໃນສີ່. ເກມທຳອິດນີ້ເຮົາຄິດວ່າຕ້ອງບໍ່ປະໝາດຄູ່ຕໍ່ສູ້ນະ 100%. ເຂົາເຈົ້າກໍກະກຽມທີມມາດີ ພວກເຮົາກໍກະກຽມທີມມາຄືກັນເນາະ. ໂອເຄ ແລ້ວເປັນແມັດແລກ ໂອເຄ ທີ່ພວກເຮົາຕ້ອງເຮັດໃຫ້ເຕັມທີ່ຄັບ. ສະບາຍດີ, ຂ້າພະເຈົ້າ ແກ້ວພະແສງ ຈັນເສນ ເປັນຜູ້ຝຶກຂອງ KMS ເນາະ. ສຳລັບຄວາມພ້ອມຂອງທີມກະຖືວ່າມີຄວາມພ້ອມຢູ່ປະມານໜຶ່ງ ເພາະວ່າການຊ້ອມເຮົາ ເວລາເຮົາບໍ່ໄດ້ໃຊ້ເວລາຫຼາຍ ເພາະວ່າເຮົາຫາໂອກາດທັນທີໄດ້ລົງໂຕເນາະ ໄດ້ຝຶກຊ້ອມປະມານ 3 ອາທິດປາຍ ແລ້ວກະຖືວ່ານັກເຕະລຸ້ນນີ້ກະຖືວ່າດີພໍສົມຄວນ. ສຳລັບນັກເຕະເຮົາ ຊຸດນີ້ແມ່ນຕ່າງແຂວງ ຕ່າງແຂວງຈະຫຼາຍ ກວມຢູ່ປະມານ 60% ຕ່າງແຂວງ ແຕ່ເໜືອຮອດໃຕ້ເລີຍ ນະຄອນຫຼວງສ່ວນໜຶ່ງ. ສຳລັບທີມຊຸດນີ້ ເປົ້າໝາຍຂອງທີມເຮົາແມ່ນຕິດໜຶ່ງໃນສີ່ ຕິດໜຶ່ງໃນສີ່ ເພື່ອເຂົ້າຮອບຊີງ. ນັດທຳອິດເຮົາກະຄິດວ່າເຮົາຕ້ອງຫຼິ້ນແບບຮັດກຸມໄວ້ກ່ອນ ເພາະວ່າຊ້າງນ້ອຍເພິ່ນກະມີນັກເຕະທີ່ມີຄຸນນະພາບດີມາຕັ້ງແຕ່ໃດເນາະ ແລະ ອີກຢ່າງທີມເຮົາກະເປັນທີມນ້ອງໃໝ່ ເຮົາກະຍັງເປັນທີມໃໝ່ຂອງລາຍການນີ້ ກະເລີຍວ່າຈະປະໝາດເຂົາເຈົ້າບໍ່ໄດ້ ເພາະເຂົາເຈົ້າຄົງແຂງແກ່ງເປັນນ້ອງເໜືອເຮົາແນ່ນອນ. ແລ້ວເຮົາກະຫຼິ້ນແບບຮັດກຸມ. ສະບາຍດີເນາະ, ນ້ອງຊື່ ສຸກສະຫວັນ ມີໄຊ ພະນັກງານນັກກິລາສະໂມສອນ FC ລວມກັນດີເນາະ 50 ເປັນ 60% ເນາະ. ສຸດທ້າຍກໍຂໍຝາກເຊີນຊວນແຟນບານເນາະ ເຂົ້າມາຊົມມາເຊຍ ມື້ອື່ນ 9 ໂມງເຊົ້າ ເຮົາມີນັດເຕັມທີ່ເນາະ. ສະບາຍດີເນາະ ຄັບ ນ້ອງຊື່ວ່າ ທ້າວແສງອາທິດ ອຳນາຍາລາດເນາະ. ຄວາມພ້ອມຂອງທີມກໍຖືວ່າບໍ່ເຕັມຮ້ອຍປານໃດ ເພາະວ່າກໍຄືທາງຜູ້ຝຶກເວົ້າມາ ເວລາຝຶກຊ້ອມເຮົາມັນໜ້ອຍ ແຕ່ວ່າກໍພໍປະມານເນາະ ໃນການກຽມຄວາມພ້ອມໃນຄັ້ງນີ້ ຄ່ອນຂ້າງໝັ້ນໃຈຢູ່ ແຕ່ກໍຈະບໍ່ປະໝາດຄູ່ຕໍ່ສູ້ເດັດຂາດເນາະ ເພາະວ່າເປັນນັດແລກຂອງທັງສອງທີມເນາະ ອາດຈະບໍ່ປະໝາດ. ທາງຂໍຊວນແຟນບານເນາະ ຂອງທັງສອງທີມເລີຍ ເຂົ້າມາເຊຍຢູ່ສະໜາມກໍໄດ້ ຫຼືວ່າເຊຍເບິ່ງທາງເຟສບຸກ ຫຼືວ່າຢູທູບເນາະ ຂອງສະຫະພັນບານເຕະຊາດລາວ ມາໃຫ້ກຳລັງໃຈທັງສອງທີມຫຼາຍໆເນາະ. ຂອບໃຈ. ຂໍເຊີນເນາະ ທັງແຟນບານເນາະ ທັງທົ່ວປະເທດລາວເນາະ ທີ່ວ່າເປັນລາຍການທີ່ດີທີ່ສ້າງຂຶ້ນມາໃຫ້ສຳລັບເດັກນ້ອຍເນາະ ໃຫ້ມາຊົມມາເຊຍຢູ່ທາງສະໜາມ ແລະກະທາງໄລຟ໌ສົດຕ່າງໆເນາະ ທາງເຟສບຸກ ແລະ ຢູທູບຂອງສະຫະພັນເນາະ. ຂອບໃຈ.